ເຂົ້າທີ່ເຮົາຫຸງໄວ້. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ້. ສຳລັບຕອນແລງວັນນີ້ ບ່າວຍູ້ກະຊິມາເຮັດຂອງກິນຄາບແລງເນາະ. ເຂົ້ານີ້ເຮົາກະປຸງໄວ້ແລ້ວ, ແຕ່ຖ້າໃຫ້ເຂົ້າສຸກແລ້ວກະຊິມາເຮັດຂອງກິນ. ວ່າມື້ນີ້ກະບ່າວຍູ້ບໍ່ໄດ້ອອກໄປໃສ, ຍັງຢູ່ບ້ານພັກຜ່ອນ. ມື້ວານນີ້ອອກໄປຢາມກັບດັກ ກໍເລີຍໄດ້ພັກຜ່ອນມື້ນີ້ ເພາະວ່າເມື່ອຍແຮງ. ເອົ້າ ມີແຕ່ຝາກຕິດຕາມເບິ່ງຄລິບແບບຍາວໆເລີຍ. ນີ້ເຂົ້າທີ່ເຮົາຫຸງໄວ້ ຍັງບໍ່ທັນສຸກ. ໄຟນີ້ບໍ່ຕ້ອງສຸມໃຫ້ມັນລຸກແຮງໂພດ ຢ້ານມັນໄໝ້. ໄຟນີ້ໄຟອ່ອນໆ ສ່ຳພໍດີ. ເຂົ້າກະສຸກລຽບຮ້ອຍ, ມີແຕ່ເຮົາຈະມາເຮັດຂອງກິນເລີຍ. ເຮົາປະໄວ້ຢູ່ນີ້ແຫຼະ ເພື່ອໃຫ້ມັນອຸ່ນ. ເຮົາຈະສຸມໄຟຕໍ່ ແລ້ວກະຊິມາເຮັດຂອງກິນ. ສຳລັບຂອງກິນວັນນີ້ນີ້ແມ່ນເຮົາຈະທອດໄຂ່ ເມນູງ່າຍໆ ແລ້ວກະໃສ່ຍອດໝາກອຶນີ້ ເພາະວ່າຜັກນີ້ ຊ່ວງນີ້ນີ້ເຮົາອຶດຜັກ ຊີ້ນອີ່ຫຍັງກະບໍ່ມີຊ່ວງນີ້. ມີແຕ່ເຮົາຈະທອດໄຂ່ ແລ້ວກະໃສ່ຍອດໝາກອຶ ແລ້ວກະຍອດໝາກບວບ. ຖ້າວ່າບໍ່ໃສ່ນີ້ຢ້ານກິນບໍ່ພໍ. ນີ້ແຫຼະ ໄຂ່ສາມຟອງ ເຮົາຈະທອດເອົາ ຈັ່ງກະໃສ່ໃບ ຫຼືວ່າຍອດໝາກອຶ ຍອດໝາກອຶ ແລ້ວກະຍອດໝາກບວບ. ຕອນນີ້ນີ້ເກືອແປ້ງນົວເຮົາກະໃສ່ແລ້ວ ມີແຕ່ເອົາກະທຽມອີກ ກະທຽມກັບໝາກເຜັດນີ້ມາຊອຍ ແລ້ວກະໃສ່ເລີຍ. ເຮົາເອົາກະທຽມກັບຜັກບົ່ວມາຊອຍໄວ້ເລີຍ ບໍ່ມີຫົວຫອມແດງ. ໃສ່ເລີຍ. ເກືອແປ້ງນົວນີ້ເຮົາກະໃສ່ແລ້ວໃນນີ້ ຈັກໜ້ອຍໃຫ້ກະຫຼົ່ນແລ້ວນີ້ ເຮົາຈະເອົາໃບ ຈັກໜ້ອຍເຮົາກະຫຼົ່ນແລ້ວນີ້ ເຮົາຈະເອົາຍອດໝາກອຶ ແລ້ວກະຍອດໝາກບວບມາປົນໃສ່ເລີຍ. ເຮົາຈະຊອຍໝາກເຜັດຕໍ່ອີກ. ເຮົາຈະປ່ຽນຖ້ວຍ ອັນນີ້ ຖ້ວຍໂຕນີ້ມັນນ້ອຍໂພດ ເວລາເຮົາຄົນເອົາໂຕນີ້ໃສ່ ຈັ່ງໃດມັນເຕັມ ເຮົາ ກໍຈະປ່ຽນຖ້ວຍໃໝ່ອີກ. ເຮົາຈະໃສ່ຍອດໝາກອຶ ແລ້ວກໍຍອດໝາກບວບເລີຍ. ຜ່ານມາກໍບໍ່ເຄີຍເຮັດແບບນີ້ດອກ ແຕ່ວ່າຢ້ານກິນບໍ່ພໍ ກໍເລີຍເອົາຍອດໝາກບວບ ແລ້ວກໍຍອດໝາກອຶມາໃສ່ເລີຍ. ແລ້ວເຮົາລອງທອດເລີຍຈັກໜ້ອຍ. ຄ້າງໄວ້ເລີຍ. ຖ້າໃຫ້ນ້ຳມັນຮ້ອນຈັກໜ້ອຍແລ້ວ ຈຶ່ງຄ່ອຍເອົາໄຂ່ມາທອດໃສ່ເລີຍ. ຮຽບຮ້ອຍ. ໂອ້ ນີ້ເມນູງ່າຍໆເລີຍ ສຳລັບອາຫານແລງວັນນີ້. ນີ້ທອດໄຂ່ຂອງເຮົາ ແລ້ວເຮົາຈະຈີ່ໜັງອີກ. ນີ້ ໜັງນີ້ເຮົາເອົາສອງເສັ້ນພໍ ເພາະວ່າພໍ່ກໍກິນບໍ່ໄດ້. ນີ້ ເຮົາຈີ່ໜັງຮຽບຮ້ອຍ ມີແຕ່ເຮົາຈະຕີໃຫ້ມັນອອກ ຕົວສີດຳມັນ ຕົວມັນໄໝ້ນີ້ ຕີອອກເບິດ. ໂອ້ ໜັງຂອງເຮົາ ກຣອບນອກນຸ້ມໃນ. ຈີ່ໜັງຂອງເຮົານີ້ ເຮົາຊອຍໄວ້ຮຽບຮ້ອຍ ມີແຕ່ເຮົາຈະມາເອົາໄຂ່ຂອງເຮົາອີກ ມາຕັກໃສ່ຖ້ວຍນີ້. ນີ້ ທອດໄຂ່ນີ້ ເຮົາຕັກໃສ່ຖ້ວຍຮຽບຮ້ອຍ. ນີ້ ຈີ່ໜັງນີ້ ເຮົາຍັງບໍ່ທັນໄດ້ຕັກໃສ່ຖ້ວຍ ຈັກໜ້ອຍເຮົາຕັກໃສ່ ແລ້ວກະພ້ອມກັບແຈ່ວເລີຍ. ຮຽບຮ້ອຍສຳລັບອາຫານແລງຂອງເຮົານີ້ ຈີ່ໜັງ ທອດໄຂ່ ໃສ່ຍອດໝາກອຶ ແລ້ວກະຍອດໝາກບວບ ແຈ່ວ. ອັນນີ້ແມ່ນຂອງກິນຕອນເພນ ມີແຕ່ເຮົາຈະຈັດບ່ອນກິນເຂົ້າເລີຍ. ຕອນນີ້ນີ້ເຮົາຈັດເຂົ້າກະສຳເລັດຮຽບຮ້ອຍ ມີແຕ່ເຮົາຈະລົງມືກິນເຂົ້າເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ອ້າວ ຂ້າວນະ. ເອົາ ນ້ອງພອຍເອີ້ນ FC ເບິ່ງ. ເອົາມາເດີ ມາກິນເຂົ້າ ເຂົ້າແລງນຳກັນ. ເຂົ້າແລງ. ມາ ມາ ມາກິນເຂົ້າແລງນຳກັນ. ມື້ນີ້ນີ້ ອ້າຍຍັບກັບອາເອື້ອຍນີ້ບໍ່ໄດ້ຢູ່ບ້ານ ເຂົາລົງໄປນອນໄຮ່ ໄປເຝົ້າສັດ ສັດປ່ານີ້ແຫຼະ. ມື້ນີ້ນີ້ ນ້ອງພອຍມາກິນເຂົ້ານຳ. ຈ້າ ສຸດຍອດ. ຈ້າ ຈ້າ.